ຫົນທາງຄອນກຣີດ ແລະ ສົມໂພດສະຫຼອງພະນາກປົກ. ເປັນບຸນຕາທີ່ໄດ້ມາເຫັນ ເປັນຄັ້ງແລກໃນຊີວິດທີ່ໄດ້ມາເຫັນຢູ່ໃນຈຸດນີ້. ສວຍງາມໂດດເດັ່ນ. ຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຈະມີ ກໍຖືວ່າອີກໜຶ່ງບັນຍາກາດທີ່ໄດ້ນຳມາຫາທ່ານຜູ້ຊົມມາເຫັນແບບນີ້. ໂອ້ ເປັນບຸນຕາທີ່ໄດ້ມາເຫັນພີ່ນ້ອງ ເຄີຍໄດ້ຍິນ. ສະບາຍດີ, ຍິນດີຕ້ອນຮັບຊ່ອງຢູທູບສະຫວັດບັນນາເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ກໍໃຊ້ເວລາວ່າງໆ ກໍຈະນຳພາທ່ານຜູ້ຊົມໄປຮັບຊົມວັດປ່າລີໄລສີວິໄລ ທີ່ຂຶ້ນກັບບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ ຕອນນີ້ຂ້າພະເຈົ້າຢືນຢູ່ແຄມທາງ ນີ້ແຫຼະ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ທີ່ທ່ານຜູ້ຊົມເຫັນນັ້ນກໍເສັ້ນທາງມາແຕ່ພຸ້ນແຫຼະ ທາງບ້ານຫ້ອມສີຖານໃຕ້ ພູເງິນ ພູທອງ ບ້ານຫ້ອມບໍ່ໂອ ຈົນພຸ້ນ ມາແຕ່ທາງນັ້ນເຂົ້າມານີ້. ເສັ້ນທາງຖືວ່າເພິ່ນກໍ່ສ້າງຫາກໍສຳເລັດໃໝ່ໆ ເປັນທາງຄອນກຣີດນີ້ ກໍຖືວ່າຕົ້ນເສົາຂອງໂຕຫຼັກ ວ່າທາງນີ້ກໍຖືວ່າຍັງບໍ່ທັນໄດ້ທີ່ຄອນກຣີດ ຖືວ່າຍັງໃໝ່ໆໝາດໆ ພີ່ນ້ອງ. ເສັ້ນທາງເສັ້ນນີ້ກໍໄປເບື້ອງນີ້ກໍຈະໄປຊອດພຸ້ນ ບ້ານນາໄຫ ສວນວັດທະນະທຳບັນດາເຜົ່າ ວັດອິນແປງ ໄປຊອດພຸ້ນແຫຼະພີ່ນ້ອງ. ກໍຄືທ່ານຜູ້ຊົມເຫັນເປັນປ້າຍວັດປ່າລີໄລສີວິໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເຂົ້າໄປນີ້ພີ່ນ້ອງ ຈະມີປ້າຍບັກໃຫຍ່ ເຂົ້າໄປ 300 ແມັດ ໄປຮັບຊົມພ້ອມກັນ. ເພາະວ່າໃນອີກບໍ່ພໍເທົ່າໃດມື້ຂ້າງໜ້າ ເພິ່ນກໍຈະມີບຸນຜ້າປ່າສາມັກຄີ. ນີ້ ໃນວັນທີ 5 ທີ 6 ເດືອນ 4 2026 ເພິ່ນກໍຈະໄດ້ມີບຸນຜ້າປ່າສາມັກຄີ ສະເຫຼີມສະຫຼອງຜົນສຳເລັດສ້າງຫົນທາງຄອນກຣີດ ແລະ ສົມໂພດສະຫຼອງພະນາກປົກ ນີ້ ພະນາກປົກປູ່ອົງດຳ ຄົບຮອບປີທີ 3. ໂອ້ ເປັນຄົບຮອບປີທີ 3 ທີ່ຈະຈັດຂຶ້ນໃນວັນທີ 4 ທີ 5 ເດືອນ 4 ທີ່ຈະມາເຖິງພີ່ນ້ອງ. ນີ້ກໍຖືວ່າເພິ່ນມີລາຍລະອຽດ ກໍສາມາດຢຸດວິດີໂອ ແລ້ວກໍສາມາດອ່ານໄດ້ພີ່ນ້ອງ. ໄປຮັບຊົມເບື້ອງໃນພ້ອມກັນວ່າຈະເປັນແບບໃດ. ໃຊ້ເວລາວ່າງໆ ພີ່ນ້ອງ ກໍອາກາດຄ່ອນຂ້າງຮ້ອນພໍສົມຄວນ. ໄປ ເຂົ້າໄປໃນ 300 ແມັດ ວັດປ່າລີໄລ ທີ່ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ໄປນີ້ກໍຊອດພຸ້ນແຫຼະພີ່ນ້ອງ ຄືວ່າເມື່ອກີ້ໄປຊອດວັດຊຽງຂວັນ ໄປຊອດສວນວັດທະນະທຳບັນດາເຜົ່າ. ເຂົ້າໄປໃນນີ້ 300 ແມັດ ວັດປ່າລີໄລ. ຄືວ່າເພິ່ນກໍເປັນການສະເຫຼີມສະຫຼອງທາງຄອນກຣີດ. ນີ້ຄືທ່ານຜູ້ຊົມທ່ານແລ້ວໃໝ່ໆ ເຂົ້າໄປໃນວັດເປັນທາງຄອນກຣີດເປັນທີ່ຮຽບຮ້ອຍ. ຂ້າພະເຈົ້າກໍຄືວ່າເປັນຄັ້ງແລກໃນຊີວິດທີ່ໄດ້ພາທ່ານຜູ້ຊົມມາຮັບຊົມໃນຂອບເຂດນີ້ ແລ້ວກໍເປັນຄັ້ງແລກທີ່ມາຮອດພີ້ພີ່ນ້ອງ. ມາຢູ່ວຽງຈັນເກືອບ 26 ກວ່າປີແລ້ວ ກໍໄດ້ມານີ້ ທາງເບື້ອງຊ້າຍເບື້ອງຂວານີ້ ກໍຈະມີເຮືອນຜູ້ຄົນຢູ່ເປັນທີ່ຮຽບຮ້ອຍ. ຖືວ່າເປັນປ່າພ້າວອື່ນໆ ນີ້ເປັນສວນພ້າວ ສວນໝາກສາລີ ວັດປ່າລີໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງ. ໂອ້ ມາຮອດໃນກໍຖືວ່າສົມຄວນ ສວຍງາມ. ນີ້ເຂົ້າມາຮອດເປັນທີ່ຮຽບຮ້ອຍ ບ່ອນຈອດລົດໃຫຍ່ເບື້ອງນີ້. ໂອ້ ລົດຈັກບໍ່ມີບ່ອນຈອດ ແລ້ວແຕ່ນະ ບໍ່ຮູ້ວ່າ. ກໍຖືວ່າຈອດໄດ້ຈຸດນີ້ພີ່ນ້ອງ ລົດຈັກ. ມາຮອດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຮະ ເຈົ້າ. ນີ້ຄືທ່ານຜູ້ຊົມເຫັນເບື້ອງນີ້ກໍມາແຕ່ພຸ້ນແຫຼະ ທາງໃຫຍ່ ເຂົ້າມາກໍຈະເຫັນປະມານ 300 ແມັດ ທ່ານຜູ້ຊົມ. ເພິ່ນກໍຈະໄດ້ເຮັດບຸນຜ້າປ່າໃນວັນທີ 4 ທີ 5 ເດືອນ 4 2026 ທີ່ຈະມາເຖິງນີ້. ບັດນີ້ຈະພາທ່ານຜູ້ຊົມເຂົ້າໄປເບິ່ງເບື້ອງໃນວ່າຈະເປັນແບບໃດ. ຈອດໄດ້ບໍ່ລົດ? ທ່ານຜູ້ຊົມ ທາງເຂົ້າມາກໍຈະເຫັນຜູ້ຄົນຂາຍໝາກບິງຕ່າງໆ ພີ່ນ້ອງ ກໍຖືວ່າບໍ່ຈຳເປັນກຽມມາແຕ່ບ່ອນອື່ນ ກໍສາມາດເຂົ້າມາຊື້ຢູ່ທາງເຂົ້ານີ້ໄດ້ເລີຍ. ເພິ່ນກຽມພ້ອມຄົບຊຸດ ມັກແບບໃດຖາມເພິ່ນໄດ້ພີ່ນ້ອງ. ຢູ່ໃນຈຸດນີ້ຈະມີໝາກບິນ ທູບທຽນບູຊາ ນ້ຳຂຽວນ້ຳແດງຢູ່ຈຸດນີ້. ນີ້ຖືວ່າເປັນວັດປ່າລີໄລສີວິໄລ ທີ່ຂຶ້ນກັບບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ກໍຖືວ່າໃນປັດຈຸບັນນີ້ເພິ່ນກໍໄດ້ມີການກໍ່ສ້າງ ຮອດແລ້ວວັດປ່າລີໄລ. ຍັງປະຕູບໍ່? ປະຕູເລື່ອນແນ່ນອນເນາະ. ນີ້ທາງເຂົ້າບ່ອນນີ້ກໍຈະມີອັນນ່າ ບ່ອນເປັນຂາຍທູບທຽນບູຊາພ້ອມພີ່ນ້ອງ. ເຂົ້າມາຮອດໃນແລ້ວພີ່ນ້ອງ ຈະຍ່າງໄປ ໂອ້ ຢູ່ໃນຊ່ວງກໍ່ສ້າງສິມເດີພີ່ນ້ອງເດີ ກໍສາມາດມາເຮັດບຸນ ຄືວ່າເຮັດບຸນເຮັດທານ ເພິ່ນກໍໄດ້ກໍ່ສ້າງໄປເທື່ອລະໜ້ອຍ ຄືທ່ານຜູ້ຊົມເຫັນຢູ່ໃນນີ້ແຫຼະ. ເຂົ້າມາກໍຈະເປັນປ່າ ປ່າເລໄລອີ່ຫຼີ ເປັນປ່າ. ນີ້ກໍຈະເປັນກຸຕິຂອງບ່ອນຄູບານອນຢູ່ໃນຈຸດນີ້. ໂອ້ ກໍມີຜູ້ຄົນເຂົ້າມາຢູ່ເດ້ພີ່ນ້ອງເອີຍ. ນີ້ ເພິ່ນຈະເຮັດສິມພີ່ນ້ອງ ນີ້ກໍຖືວ່າເພິ່ນໄດ້ກໍ່ສ້າງໄປເທື່ອລະໜ້ອຍ ກໍ່ສ້າງໄປເທື່ອລະໜ້ອຍ ເພື່ອວ່າຈະໄດ້ມີເງິນ ໄດ້ແຜ່ປັດໄຈມາຈາກພໍ່ອອກແມ່ອອກ ອອກຕົນຍາດໂຍມຄອບຄົວຕ່າງໆ ເພິ່ນກໍເຮັດໄປເທື່ອລະໜ້ອຍ. ຕອນນີ້ເພິ່ນໄດ້ຂຶ້ນໂຄງເປັນເສົາເປັນຄານເປັນທີ່ຮຽບຮ້ອຍ. ນີ້ກໍຈະມີພະເຈົ້າຢູ່ໃນຈຸດນັ້ນ ເຫັນບໍ່? ເພິ່ນກໍອີງໃສ່ແຮງສັດທາແຫຼະພີ່ນ້ອງ ອີງໃສ່ແຮງສັດທາ ກໍຖືວ່າມາເຮັດບຸນເຮັດທານໄດ້ພີ່ນ້ອງ ຢູ່ວັດປ່າເລໄລ ບ້ານໄຊຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ພຸ້ນ ມີພະເຈົ້າຢູ່ໃນຈຸດນີ້ ອີງໃສ່ແຮງສັດທາເດີພີ່ນ້ອງເດີ ມາເຮັດບຸນເຮັດທານໄດ້. ອ້ອມຮອບນີ້ກໍຈະເປັນມີຕົ້ນໄມ້ ໂອ້ ເປັນ ໄດ້ຍິນສຽງແກ້ງຈັກຈັ່ນຮ້ອງພີ່ນ້ອງ ຖືວ່າອີກໜຶ່ງບັນຍາກາດເປັນສັນຍານເຕືອນໃກ້ຈະຮອດປີໃໝ່ລາວ ສົງການລາວນັ້ນເອງ. ໂອ້ ມາເບື້ອງໃນກໍຈະເປັນແບບນີ້ພີ່ນ້ອງ ບູຊາທຽນຕ່າງໆ ຢູ່ໃນນີ້ ມາບູຊາ ສັກກາລະບູຊາ ນີ້ກໍຈະເປັນບູຊາກະຕ່ານີ້ 50 ພັນ ບູຊາຂັນກໍເປັນ 40 ພັນ. ໂອ້ ທ່ານຜູ້ຊົມເຫັນນີ້ກໍຈະເປັນທ້າວເວດສຸວັນ ກໍຈະມີຄາຖາບູຊາທ້າວເວດສຸວັນ ຈູດທູບເກົ້າດອກ ທຽນສອງເຫຼັ້ມ ຕັ້ງນະໂມສາມຄັ້ງ. ກໍສາມາດຢຸດວິດີໂອແລ້ວເວົ້າໄດ້ພີ່ນ້ອງ ທ້າວເວດສຸວັນ. ກໍຖືວ່າຄາຖາທ້າວເວດສຸວັນ ຢູ່ວັດປ່າເລໄລ ບ້ານໄຊຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງ. ເພິ່ນກໍໄດ້ສະເຫຼີມສະຫຼອງເປັນປີທີສາມ ເພິ່ນກໍ່ສ້າງແລ້ວ 3 ປີ ຮອດວັນທີ 4 ທີ 5 ເດືອນ 4 2026 ກໍຈະເປັນຄົບຮອບ 3 ປີເຕັມທີ່ເພິ່ນສະເຫຼີມສະຫຼອງທ້າວເວດສຸວັນຢູ່ໃນຈຸດນີ້. ສາທຸ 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 ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນ ເປັນຄັ້ງແລກໃນຊີວິດທີ່ໄດ້ມາເຫັນຢູ່ໃນຈຸດນີ້. ສວຍງາມໂດດເດັ່ນອີ່ຫຼີ ເຊິ່ງເປັນສີໄມ້ລາຍມືນັກປະຕິມາກຳຂອງຄົນລາວກໍ່ສ້າງຂຶ້ນນັ້ນເອງ. ໂອ້ ຈັກຈັ່ນຮ້ອງອ້ອມຮອບເລີຍພີ່ນ້ອງ. ອູ້ ຕົ້ນໄມ້ອ້ອມຮອບ ວັດປ່າ ຖືວ່າວັດປ່າເລໄລ. ບັດນີ້ຈະອ້ອມໄປທາງເບື້ອງນີ້ ຈຸດນີ້ທີ່ວ່າເປັນສິມ ເປັນສາລາພີ່ນ້ອງ ສາລາ. ນອກຈາກນັ້ນແລ້ວ ເພິ່ນກໍໄດ້ມີການເຮັດເປັນປ້າຍ ເປັນປ້າຍວັດປ່າເລໄລສີວິໄລ ເມືອງເກົ່າບູຮານ ຍິນດີຕ້ອນຮັບ. ອໍ ພາຍຫຼັງທີ່ໄດ້ເຮົາມາຮອດມາເຖິງ ກໍໄດ້ມາຖ່າຍຮູບຢູ່ຈຸດນີ້ ເພື່ອເປັນທີ່ລະນຶກທີ່ວ່າອີກຄັ້ງໜຶ່ງທີ່ເຮົາກໍໄດ້ມາຮອດວັດປ່າເລໄລເປັນທີ່ຮຽບຮ້ອຍ ທີ່ຂຶ້ນກັບບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຈັກຊັ້ນພີ່ນ້ອງ ນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຊັ້ນພີ່ນ້ອງ ເຈັດຊັ້ນ. ເປັນຫໍກອງຂຶ້ນແຕ່ລະຊັ້ນ. ອໍ ຂ້າພະເຈົ້າຄືຊິບໍ່ຂຶ້ນລະພີ່ນ້ອງ ຢູ່ທາງພາຍນອກມາໃຫ້ທ່ານຜູ້ຊົມໄດ້ຮັບຊົມນີ້ແຫຼະ ຄືຊິບໍ່ຂຶ້ນໄປ. ອ້ອມຮອບບໍລິເວນນີ້ກໍຖືວ່າສວຍງາມແລ້ວແຫຼະ ເຈັດຊັ້ນພຸ້ນນະພີ່ນ້ອງ ຂຶ້ນໄປເທິງກໍແນມລົງມາສວຍງາມເລີຍ. ຖືວ່າການຕົບແຕ່ງອ້ອມຮອບນີ້ຄືວ່າສວຍງາມອີ່ຫຼີເນາະ, ຈະມີພະຍານາກໃນທາງຂຶ້ນຂັ້ນໄດແຕ່ລະຈຸດ ສວຍງາມ, ເພິ່ນປະດັບປະດາປູກຕົ້ນໄມ້ ຈະເປັນຕົ້ນໄມ້ອື່ນໆ ເປັນທາງຍ່າງອ້ອມຮອບ. ໂອ້ ຖືວ່າເປັນສາລາໃຫຍ່ພໍສົມຄວນພີ່ນ້ອງເອີຍ. ນີ້ ທີ່ຢູ່ໃນຊ່ວງກໍ່ສ້າງເດີ ກໍສາມາດມາສັກກາລະບູຊາ. ນີ້ຈະມີຫ້າມນຸ່ງໂສ້ງຂາສັ້ນເຂົ້າສະຖານທີ່ກາບໄຫວ້. ນີ້ສະຖານທີ່ກາບໄຫວ້ເຂົ້າໄປນີ້. ນີ້ກໍຈະເປັນພະເຈົ້າໃຫຍ່. ໂອ້ ໄປທາງເບື້ອງນີ້ກ່ອນພີ່ນ້ອງ ໄປທາງເບື້ອງນີ້ກ່ອນ. ຫຼັງຈາກນັ້ນຈະເຂົ້າໄປພຸ້ນ ຢູ່ໃນຊ່ວງກໍ່ສ້າງ. ໂອ້ ສວຍງາມ. ຈະມີຊ້າງ ຕີນຊ້າງ. ໂອ້ ໃຫຍ່ໆ ພໍສົມຄວນ. ສະຖານທີ່ກາບໄຫວ້ຢູ່ໃນຈຸດນີ້. ຈຸດນີ້ກໍຈະເປັນຜ້າປ່າ ນີ້ ເປັນປ້າຍຜ້າປ່າສາມັກຄີລະຫວ່າງວັນທີ 5 ທີ 6 ເດືອນ 4 ປີ 2026. ຖືວ່າສາລາສາມັກຄີທຳ ຫຼືວ່າໂຮງທຳ ເພິ່ນກໍໄດ້ຢູ່ໃນຊ່ວງກຳລັງກໍ່ສ້າງ ພີ່ນ້ອງເອີຍ. ນີ້ ກໍຖືວ່າອອກໂຕນຍາດໂຍມກໍສາມາດມາເຮັດບຸນເຮັດທານ. ນີ້ ເພິ່ນກໍຍັງທາສີເສົາຢູ່ໃນນີ້ບໍ່ ຖືວ່າໃນຊ່ວງກໍ່ສ້າງນີ້ພະເຈົ້າໃຫຍ່. ສ່ວນນີ້ກໍເປັນກະໂຫຼ ເພິ່ນຈະປູພື້ນ ກໍໄດ້ມາຈາກໂມທະນາທານ ແຜ່ປັດໄຈຈາກພໍ່ອອກແມ່ອອກ ອອກໂຕນຍາດໂຍມທີ່ມາເຮັດບຸນໃນແຕ່ລະເທື່ອ ເພິ່ນກໍໄດ້ສະສົມຊື້ເທື່ອລະເລັກເທື່ອລະນ້ອຍ ກໍ່ສ້າງໄປພ້ອມພີ່ນ້ອງ. ໃນສ່ວນຝາທີ່ເປັນບລັອກ ເປັນບລັອກ ເປັນປ່ອງຫັ້ນ ເພິ່ນຈະເອົານັ້ນເດີພີ່ນ້ອງເອີຍ ຈະມີພະເຈົ້ານ້ອຍນະ ພະພຸດທະຮູບນ້ອຍ ເພິ່ນກໍຈະເອົາໄວ້ປະຕິສັງຂອນຢູ່ໃນເປັນບລັອກ ເປັນບລັອກນະ ອັນເປັນລັອກ ເປັນບລັອກຫັ້ນນະ ຄ້າຍໆຄືແບບອັນນ່າ ວັດສີສະເກດພີ່ນ້ອງ. ນີ້ກໍທາງເບື້ອງນອກວັດ. ໂອ້ ມາຮັບຊົມຮັບເບິ່ງໄດ້ພີ່ນ້ອງເອີຍ ວັດປ່າເລໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຈະມີ ນອກຈາກນັ້ນແລ້ວ ຢູ່ໃນນີ້ກໍຍັງມີຕູ້ບໍລິຈາກ ກໍສາມາດມາບໍລິຈາກຕ່າງໆ ຮັບບໍລິຈາກຕ່າງໆໄດ້ ຢູ່ໃນຈຸດນີ້. ສາທຸ ສາທຸ ສາທຸ. ເຮົາກໍໄດ້ມາເຫັນເປັນບຸນຕາທີ່ເຫັນຢູ່ໃນຈຸດນີ້. ຢູ່ໃນຊ່ວງກໍ່ສ້າງຂອງຊ່າງກຳລັງເຮັດຢູ່ໃນຈຸດເບື້ອງນອກພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມນີ້ ພະເຈົ້າໃຫຍ່ຢູ່ທີ່ສາລາສາມັກຄີທຳທີ່ຢູ່ໃນຊ່ວງກຳລັງກໍ່ສ້າງທີ່ວັດປ່າເລໄລສີວິໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ ໄດ້ນຳພາທ່ານຜູ້ຊົມມາເຫັນຢູ່ໃນປັດຈຸບັນນີ້ເນາະ. ສາທຸ ສາທຸ ທີ່ໄດ້ມາເຫັນນຳກັນເດີພີ່ນ້ອງເດີ ຢູ່ໃນຊ່ວງກໍ່ສ້າງ. ບັດນີ້ຈະພາທ່ານຜູ້ຊົມອອກໄປພຸ້ນ ເລາະອີກຈຸດໜຶ່ງຢູ່ເບື້ອງນັ້ນພີ່ນ້ອງ ກໍຖືວ່າອີກໜຶ່ງບັນຍາກາດທີ່ຜູ້ຊົມຈະໄດ້ຮັບຊົມແບບເຕັມຕາພ້ອມໆກັນເລີຍພີ່ນ້ອງ. ກໍຖືວ່າປົກກະຕິແລ້ວນະ ຈະເປັນມື້ບຸນ ມື້ບຸນເດີ ມື້ບຸນ ຫຼື ວັນສິນຕ່າງໆ ກໍຈະມີຜູ້ຄົນມາຫຼາຍພໍສົມຄວນເລີຍພີ່ນ້ອງ. ຈຸດນີ້ກໍຈະເປັນບ່ອນພະຍານາກຫຼິ້ນນ້ຳພຸ້ນວະ. ໂອ້ ເປັນອີກໜຶ່ງສະຖານທີ່ທີ່ເພິ່ນຕົບແຕ່ງສວຍງາມພີ່ນ້ອງ. ນີ້ກໍຈະມີປ້າຍບົ່ງບອກຄັກແນ່ ມີປ້າຍຢູ່ເປັນແບບຫໍພະແກ້ວເລີຍນີ້ ທາງໄປກາບປູ່ທວດພັນປີ. ອູ້ ທາງໄປກາບພະເຈົ້າ ສຸລິຍະໄຊວໍລະມັນ ຈະມີປ້າຍບອກຢູ່ໃນນີ້ ນີ້ ຊີ້ໄປແຕ່ລະຈຸດ ອ່ານເອົາພີ່ນ້ອງ. ນີ້ພະຍານາກຫຼິ້ນນ້ຳເຕັມເລີຍ. ອໍ ວັດປ່າເລໄລ ສີວິໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ກໍຖືວ່າເປັນສົມຊື່ວັດປ່າແທ້ໆ ພີ່ນ້ອງ ເປັນປ່າອ້ອມຮອບເລີຍ. ນີ້ກໍຈະມີຜູ້ຄົນມາກາບມາໄຫວ້ຢູ່ໃນນີ້. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ສຽງກະຈະນັ້ນໆແດ່ ສຽງຈັກຈັ່ນ ເພາະຮອດຍາມພຸ້ນລະ. ໂອ້ ມີພະນອນ ພະວັນອັງຄານ ພະເກົ້າຫົວ ພະຍານາກເກົ້າຫົວ. ຂ້າພະເຈົ້າຈະຍ່າງໄປພີ້ ອ້ອມໄປພຸ້ນ ໂອ້ ໄປຮອດຈຸດເບິ່ງນະພີ່ນ້ອງ. ຢູ່ໃນນີ້ກໍສາມາດໄປມັດແຂນມັດຫຍັງໄດ້ພີ່ນ້ອງ ຄືຂໍ້ຕໍ່ແຂນ. ສະບາຍດີ. ນີ້ກໍຈະເປັນພະພຸດທະຮູບພີ່ນ້ອງ ກໍສາມາດໄປມັດແຂນ. ໄປມັດແຂນກ່ອນ. ບັດນີ້ຊິໄດ້ມັດແຂນກ່ອນທ່ານຜູ້ຊົມ ໄດ້ມາຮອດມາເຖິງແລ້ວ ວັດປ່າເລໄລ ໄດ້ມັດແຂນນຳເພິ່ນກ່ອນເດີ. ໄດ້ມາຮອດມາເຖິງແລ້ວ. ມັດແຂນຮຽບຮ້ອຍແລ້ວເນາະ ບາດນີ້ຈະໄດ້ໄປເລາະຊົມກັນ. ບາດນີ້ຈະພາທ່ານຜູ້ຊົມເຂົ້າໄປທາງເບື້ອງໜ້າພີ່ນ້ອງ ໄປເບິ່ງວ່າບັນຍາກາດຈະເປັນແບບໃດ. ໄປ ເພິ່ນເຮັດເປັນແບບອັນນ່າ ນ້ຳຕົກຕາດທຽມພີ່ນ້ອງ. ນີ້ກໍຢູ່ພຸ້ນ ຖືວ່າສວຍງາມ ງາມແບບທຳມະຊາດເລີຍ ຖືວ່າສຸດຍອດ. ນີ້ກໍຈະເປັນພະວັນອັງຄານທີ່ນອນຢູ່ໃນນີ້. ສັງເກດ ຈະຍ່າງອ້ອມໃນບໍລິເວນນີ້ກ່ອນ ຫຼັງຈາກນັ້ນກໍຈະເຂົ້າໄປວົງໃນພີ່ນ້ອງ ວ່າຈະເປັນແບບໃດ. ໃນສ່ວນອ້ອມຂ້າງນີ້ກໍຈະມີພະປະຈຳວັນເສົາ ປະຈຳວັນທິດ ວັນຈັນ ວັນຄານຕ່າງໆ. ໂອ້ ເພິ່ນເຮັດຢູ່ໃນປ່າອີ່ຫຼີພີ່ນ້ອງ ວັດປ່າລີໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຄ່ອຍຊົມ ຄ່ອຍເບິ່ງ ຄ່ອຍໄປ. ຖືວ່າການຕົບແຕ່ງຂອງເພິ່ນ ເຫັນບໍ່ ສັງເກດ ເປັນເທດ້ວຍຊີມັງ ເຮັດຄ້າຍໆຄືແປ້ນ ທີ່ຈິງເປັນຊີມັງເລີຍນີ້ ເພິ່ນເທເປັນຊີມັງ. ສາທຸ ສາທຸ. ໂອ້ ມີພະເຕັມເລີຍນີ້. ໃນສ່ວນເບື້ອງນັ້ນກໍຈະເປັນດິນບຸກຄົນພີ່ນ້ອງ ຢູ່ໃນນີ້ລະ. ພະວັນອັງຄານນອນລະແງງຢູ່. ສາທຸ ສາທຸ ສາທຸ. ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນຄັ້ງແລກໃນຊີວິດພີ່ນ້ອງເອີຍ. ສວຍສົດງົດງາມອີ່ຫຼີ. ເປັນບຸນຕາທີ່ໄດ້ມາເຫັນ. ນີ້ ໃນຈຸດເບື້ອງນີ້ເພິ່ນກໍໄດ້ເຮັດເປັນນ້ຳຕົກຕາດແບບຈຳລອງ ເປັນແບບຈຳລອງ ວ່າມີພະຍາກະບິນລະພົມຢູ່ໃນນັ້ນ. ນາງຫົງບໍ? ນ້ຳຕົກຕາດສວຍງາມ ຄືວ່າເພິ່ນໂປ້ມນ້ຳຂຶ້ນໄປເທິງ ໄຫຼລົງຂຶ້ນມາ. ເປັນອີກໜຶ່ງສະຖານທີ່ເລີຍ ທ່ອງທ່ຽວທາງດ້ານວັດທະນະທຳ ທີ່ຢູ່ເຂດເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງ. ກໍຖືວ່າອີກໜຶ່ງບັນຍາກາດທີ່ໄດ້ນຳມາໃຫ້ທ່ານຜູ້ຊົມມາເຫັນແບບນີ້. ໂອ້ ເປັນບຸນຕາທີ່ໄດ້ມາເຫັນ ພີ່ນ້ອງ. ເຄີຍໄດ້ຍິນແຕ່ຊື່ວັດປ່າເລໄລຜ່ານມາ, ບາດນີ້ໄດ້ມາເຫັນຕົວຈິງ. ມື້ນີ້ກໍເປັນວັນທີ 24 ເດືອນ 3 ປີ 2026 ໃຊ້ເວລາວ່າງໆ ພີ່ນ້ອງ ມາຮັບຊົມ. ເປັນນ້ຳຕົກຕາດ ຖ້າເພິ່ນປ່ອຍໄປເທິງພຸ້ນອີກແຮງຄັກເລີຍ. ບາດນີ້ຈະໄປທາງບ່ອນນີ້. ນອກຈາກນັ້ນແລ້ວ ຢູ່ໃນນີ້ເພິ່ນກໍມີການລ້ຽງປາອີກ ມີການລ້ຽງປາ. ນີ້ ອອກມາແລ້ວໄຫຼລົງ. ໂອ້ ມີແຕ່ປາຈອມ. ພະຍານາກເກົ້າຫົວ ມີພະພຸດທະຮູບກອນກອດກ້ຽວຢູ່ໃນນັ້ນເລີຍ. ທີ່ເປັນພະເຈົ້ານີ້ຢູ່ໃນຖ້ຳ ເພິ່ນເຮັດເປັນແບບຖ້ຳເນາະ. ໂອ້ ເປັນແບບຖ້ຳ. ສາທຸ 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 ກໍໄດ້ມາເຫັນແບບຖ້ຳຈຳລອງ ພີ່ນ້ອງ. ເປັນແບບຖ້ຳຈຳລອງລະ ນີ້ຢູ່ໃນນີ້ ສຸດນີ້ເປັນຖ້ຳ. ເພິ່ນໃຫ້ເຂົ້າບໍ່ ຫຼືວ່າໃດໆ? ຂ້າພະເຈົ້າກໍເຂົ້າມາແລ້ວນີ້ນະ. ໂອ້ ປະສຸດ ມືດເດ້ພີ່ນ້ອງ ມັນມືດ ຕ້ອງໃຊ້ໄຟໄຕ້ເຂົ້າໄປນະ ຈະເປັນແບບຖ້ຳ ຖ້ຳຈຳລອງ. ແນມອອກໄປກໍຈະເຫັນພະຍາສີສັດຕະນາຄະລາດຢູ່ໃນນີ້. ພະຍານາກຫ້າຫົວ ກອດກ້ຽວທີ່ມີພະພຸດທະເຈົ້ານັ່ງຢູ່ນີ້. ບາດນີ້ຈະຍ່າງໄປພຸ້ນພີ່ນ້ອງ ໄປເບິ່ງຈຸດນັ້ນແລ້ວ ອ້ອມຮອບ. ນີ້ກໍຈະເປັນຈຸດນ້ຳຕົກຕາດອີກຈຸດໜຶ່ງ ແຕ່ເພິ່ນບໍ່ໄດ້ເປີດ ຈະເປັນແບບທຳມະຊາດ. ສວຍງາມ. ມາຮອດແລ້ວ ອົງປູ່ດຳຄຳແສນລ້ານ ອົງປູ່ດຳຄຳແສນລ້ານຢູ່ໃນນີ້. ຈະມີຄາຖາບູຊາອົງປູ່ດຳຄຳແສນລ້ານສົມບັດ. ໄຕ້ທູບ 14 ດອກ ຕັ້ງນະໂມສາມຄັ້ງ. ນີ້ອົງປູ່ດຳພີ່ນ້ອງ ຢູ່ຈຸດນີ້ເດີ. ສວຍງາມບໍ່ພີ່ນ້ອງ? ໄດ້ມາເບິ່ງໃກ້ໆແບບເຕັມຕາແລ້ວ. ໂອ້ ທາງໃນມີເຜິ້ງເດີພີ່ນ້ອງເດີ ມີເຜິ້ງ. ຫ້າມໄຕ້ທູບທຽນ ເອົ້າ ຫ້າມໄຕ້ທູບທຽນ ບັດຫັ້ນຄືວ່າຍັງໄຕ້ທຽນທູບຢູ່. ອົງປູ່ດຳ ໃນສ່ວນເທິງກໍມີຮັງເຜິ້ງ ຮັງເຜິ້ງຢູ່ຈຸດນັ້ນ ເພິ່ນມາເພິ່ງພາອາໄສຢູ່ໃນນັ້ນ ກໍຖືວ່າ ໂອ້ ສຸດຍອດ. ໂອ້ ເອົາເປັນມຸມ 360 ອົງສາມາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ. ນີ້ກໍຈະເປັນທາງເບື້ອງຫຼັງອົງປູ່ດຳນັ້ນເອງ ທີ່ຢູ່ວັດປ່າເລໄລ ບ້ານຊາຍຟອງເໜືອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເພິ່ນກໍໄດ້ເຮັດກໍ່ສ້າງກອດກ້ຽວງູໄມເງມາຢູ່ຈຸດນີ້ ສວຍງາມພີ່ນ້ອງ. ວາງຫົວຕາມ. ນີ້ຄືທ່ານຜູ້ຊົມເຫັນກໍຈະວ່າເຂົ້າໄປເບື້ອງໃນວ່າເມື່ອກີ້ນີ້. ອໍ ນີ້ທ່ານຜູ້ຊົມກໍຈະເຫັນເຂົ້າໄປບູຊາເບື້ອງໃນໄດ້. ໂອ້ຍ ເຂົ້າໄປໄດ້ ເຫັນເພິ່ນອອກມາກິນ. ໂອ້ ເຂົ້າມາເບື້ອງໃນເດີພີ່ນ້ອງ ຈະເປັນແບບນີ້. ມາກາບໄຫວ້ກາບບູຊາໝາກໄມ້ຕ່າງໆ ຢູ່ໃນບ່ອນຕີນຂອງເພິ່ນເລີຍພີ່ນ້ອງ. ຢູ່ໃນອົງປູ່ດຳກໍຈະມີພະເຈົ້ານີ້ ນີ້ ເຂົ້າມາເບື້ອງໃນເລີຍ. ງາມພີ່ນ້ອງ ສວຍງາມແທ້ໆ. ອ້ອມ ຍ່າງອ້ອມ 360 ໄປບໍ່ໄດ້ ສຸດເບື້ອງນີ້. ໂອ້ໂຫ ອອກໄປບໍ່ເນາະ ກໍຄ່າວໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມ. ສົມແບບຊັ້ນແຫຼະພີ່ນ້ອງ ຖືວ່າສວຍງາມ. ໂອ້ ການຕົກແຕ່ງຂອງເພິ່ນ ລອດພະຍານາກເຂົ້າໄປ. ໄດ້ເຂົ້າໄປເບິ່ງໃນແລ້ວພີ່ນ້ອງ ເມື່ອກີ້. ບາດນີ້ຈະອອກໄປທາງເບື້ອງນອກ ພາທ່ານຜູ້ຊົມ ໂອ້ ຢູ່ໃນລ້ຽງປາອີກ ປາຄາບປາທອງ ໂຕບັກໃຫຍ່ເລີຍພີ່ນ້ອງ ນີ້ລ້ຽງປາ. ປາບັກໃຫຍ່. ມາທາງເບື້ອງໃນກໍຈະມີພວກຄົນຂາຍນ້ຳດື່ມ ຂາຍອື່ນໆຢູ່ໃນນີ້ພີ່ນ້ອງ. ນີ້ເພິ່ນກຽມຄົບພຽບ ຢູ່ໃນເບື້ອງໃນບ່ອນກາບໄຫວ້ປູ່ອົງດຳ ຈະເປັນເຂົ້າໜົມເຂົ້າຕົ້ມ ທູບທຽນໝາກບິງອື່ນໆ ເພິ່ນກຽມໄວ້ຢູ່ໃນຈຸດນີ້ເປັນທີ່ຮຽບຮ້ອຍເນາະ ກໍສາມາດມາສັກກາລະບູຊາຊື້ຢູ່ໃນນີ້. ໃນຈຸດນີ້ເພິ່ນກໍຈະມີການຫ້າມເຂົ້າສົງອົງລົງ ລົງທຽນຢ່າງເດັດຂາດພີ່ນ້ອງ ເພາະວ່າມັນເຄີຍມີ ຖ້າເປັນແບບນີ້ຫ້າມເຂົ້າສົງ ກໍມີແຕ່ວ່າມາກາບໄຫວ້ໄດ້ ຫ້າມເຂົ້າສົງ. ນີ້ກໍຈະເປັນອີກຈຸດໜຶ່ງທີ່ວ່າເຮົາເຂົ້າມາຮັບຊົມໂດຍການຕົກແຕ່ງພື້ນທີ່ຕ່າງໆ ເປັນແບບທຳມະຊາດນີ້. ໂອ້ ເປັນແບບຫ້ວຍຮ່ອງທຳມະຊາດນີ້ ການຕົກແຕ່ງ ຈະມີປາພີ່ນ້ອງນີ້ ນີ້ ສັງເກດນີ້ ເພິ່ນຈະຊື້ອາຫານນຳເພິ່ນ ແລ້ວມາເກືອປາຢູ່ໃນນີ້ໄດ້ເດີພີ່ນ້ອງເດີ. ເຫັນຄົນມາແລ້ວມັນກໍມາເລີຍພີ່ນ້ອງ ມັນເພື່ອກິນອາຫານ. ເຢັນດີພີ່ນ້ອງເອີຍ ມາຍາມບ່າຍໆແບບຊີ້ ຖືວ່າອາກາດເຢັນດີ ມີຮົ່ມໄມ້ປົກຄຸມແບບ 360 ອົງສາເລີຍ ທີ່ເຂົ້າມາຢູ່ໃນນີ້ ກໍສາມາດມານັ່ງມາຊົມມາເບິ່ງໄດ້. ອໍ ພຸ້ນ ແນມເປັນໄປເບິ່ງເປັນແບບທຳມະຊາດສວຍງາມ. ສ່ວນເບື້ອງນັ້ນກໍຈະເປັນກຸຕິ ເປັນບ່ອນນອນຂອງຄູບານັ້ນເອງພີ່ນ້ອງ ຈຸດນັ້ນ. ສ່ວນເບື້ອງນັ້ນກໍເຊັ່ນກັນ. ສ່ວນມາເບື້ອງນີ້ກໍຈະເປັນຫ້ອງນ້ຳແບບຫ້ອງນ້ຳຍິງ ຫ້ອງນ້ຳຊາຍ ຫ້ອງນ້ຳພະສົງ ເພິ່ນກໍຈະແຍກຕ່າງໆ. ສ່ວນຈຸດນີ້ອ້ອມຮອບ 360 ອົງສາ. ຈຸດນັ້ນເພິ່ນກໍໄດ້ກໍ່ສ້າງພະຍານາກພຸ້ນ ຄົບ 360 ອົງສາ. ບັດນີ້ຈະຍ່າງອອກໄປທາງເບື້ອງນີ້ພຸ້ນ. ແຕ່ລະຈຸດກໍຈະມີຄູບາເພິ່ນມັດແຂນນະພີ່ນ້ອງ ຄູບາໃຫຍ່ພຸ້ນ. ໂອ້ ໃຫຍ່ສອງພາສາ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕອນນີ້ຂໍຈົບພຽງເທົ່ານີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ.